ສະບາຍດີພີ່ນ້ອງ ສະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຄູ່ສູ່ຄົນ ມາພໍ້ກັນອີກແລ້ວກັບຊ່ອງບ່າວວົງພີ່ນ້ອງ. ມື້ນີ້ຊິມາຫັກໜໍ່ໄມ້ເອົາໄປແກງກ່ອນພີ່ນ້ອງ. ໜໍ່ໄມ້ກະຢູ່ບໍ່ໄກ ຢູ່ຫຼັງເຮືອນນີ້ລະ ໜໍ່ໄມ້ສັງໄພ ເອົາໄປແກງນີ້ແຊບເດ້ ໜໍ່ໄມ້ສັງໄພ. ແກງໜໍ່ໄມ້ເດີ ແກງໜໍ່ໄມ້ເດີ. ເອົາຈັກໜໍ່ນີ້ ນີ້ ກຳລັງອອກກະລາຢູ່ພີ່ນ້ອງ. ນີ້ ຫັກກັບໂຕອັນຫ່ຽວໆ ຍາວໆ. ສຽງຫັກໜໍ່ໄມ້ນີ້ເປັນຕາສະອອນ. ໂອ້ ໜໍ່ໄມ້ສັງໄພເປັນໜໍ່ໄມ້ທີ່ອ່ອນແລ້ວກະຫວານພີ່ນ້ອງ ຊິບໍ່ແຂງເດ້ ມີລົດຊາດຫວານໆ. ໃສ່ໜໍ່ ໃສ່ ແກງໜໍ່ໄມ້ອີ່ຫຼີຕິ. ເອີ ມັນໄດ້ແກງໜ້ອຍໆ ບໍ່ ເອົາຊິບໍ່ຫຍັງເອົາມາທັບໃສ່ກັນ ເດ້ນີ້ ແກງໜ້ອຍດຽວກໍພໍນະຮະ. ສາມອັນນະ ເບິ່ງທາງອັນນີ້ ສາມອັນບໍ່ພໍຕິ? ເອົາກໍແລ້ວແຕ່ໂຕເນາະ. ດັງເດີຍ ດັງເດີຍ. ເດ້ນີ້ ມັນບໍ່ຍາວ ບໍ່ຍາວກໍເອົາ ມັນບໍ່ໄປ ສີ່ໜໍ່ພໍດີພໍ. ມັນມີຖ້ວຍໜຶ່ງ. ແກງບໍ່ຫຼາຍ ແກງຫຼາຍມັນຊິບໍ່ແຊບ. ໄປທຸບໆໆ. ໂອ້ ເສຍດາຍບໍ່ມີຫອຍອັນມາໃສ່ ຫອຍຂີ້ກະຕ່າຍເດ້. ສີ່ໜໍ່ກໍພໍລະ ກິນສາມຄົນ. ທາງຫຼັງກຳລັງຕອກຕູ້ຢູ່ ພາແພດທາງຫຼັງກຳລັງຕອກຕູ້ພີ່ນ້ອງ. ວ່າຊິໄປບ້ານບ່າວເອື້ອ ບໍ່ໄດ້ໄປຊ້ຳ ເພາະວ່າບໍ່ມີເຄື່ອງແມ່ນ ເພາະວ່າວານນີ້ກໍບໍ່ໄດ້ຊັກ ມື້ນີ້ກໍເລີຍປັ່ນເຄື່ອງພີ່ນ້ອງ. ດຽວມື້ອື່ນຈັ່ງຊິໄປຫຼິ້ນນຳອຳມາລາ ຄັນບໍ່ມີທຸລະຫຍັງເດ້. ເອີ ເຮົາວ່າຊິເອົາໄປປີ້ງຢູ່ ມັນເປັນຕາແຊບ. ເຮົານີ້ລະກິນ ຢູ່ໃສ? ຊູຊິ ຊູຊິ. ຊິຮອດ 50 ໂລແຫຼະ ຊິຮອດ 50 ໂລແຫຼະ. ເອົາໄປຮອດ 50 ໂລ ຊິຮອດ 50 ໂລເດ້ ຊູຊິນີ້ໜັກຂະໜາດ. ບໍ່ແມ່ນປາທອງບໍ່ 50 ໂລນະ? ຫື? ເບິ່ງ ດຽວນີ້ມັນ 20 ໂລ. ແມ່ ມື້ນີ້ແກງໜໍ່ໄມ້ກິນທ່ຽງ ແຊບໆເລີຍ. ເສຍດາຍບໍ່ມີເຫັດພີ່ນ້ອງ ເຫັດອັນ ເຫັດມ່ວງກໍບໍ່ອອກເລີຍ. ໜໍ່ໄມ້ຕ້ອງທຸບເອົາ ມັນຈັ່ງແຊບ. ໜໍ່ໄມ້ຍາມນີ້ຕ້ອງທຸບພີ່ນ້ອງ ຄັນຊິໄປຈັກອັນນີ້ມັນບໍ່ແຊບ ມັນຕ້ອງໄດ້ທຸບ. ນີ້ ແລ້ວກໍຜ່ານເປັນອີເກີງ. ມື້ນີ້ຊິເຮັດແກງໜໍ່ໄມ້ສູ່ເອື້ອຍກິນ. ໃສ່ດູກງົວ ໃສ່ຜັກຂະແຍງ ອຸ້ຍ ມັນກໍສຸດເທົ່ານັ້ນແລ້ວ. ຕົ້ມກໍໃຊ້ເວລາບໍ່ດົນ ປະມານ 30 ນາທີ ຫຼືວ່າ 20 ນາທີກໍຈືດພີ່ນ້ອງ. ນີ້ ເພາະວ່າໜໍ່ໄມ້ສາງໄພມັນບໍ່ຄ່ອຍຂົມເດ້. ຕົ້ມແປັບດຽວກໍຈືດນະ. ດຽວຖ້າໝໍ້ຟົດກ່ອນ. ມາເກັບຢານາງກ່ອນພີ່ນ້ອງ. ນີ້ ຢານາງກໍຢູ່ໃນເຮືອນນີ້ລະ ປູກຢູ່ໃນເຮືອນ. ອັນນີ້ເປັນຜັກກ້ານກອງນີ້ ໄວ້ກິນກັບແກງໜໍ່ໄມ້ກໍແຊບຄືກັນ. ມັນຕ້ອງຈັບຫູດເດ້ນີ້. ຕຳເຂົ້າເບືອກ່ອນພີ່ນ້ອງ. ໜໍ່ໄມ້ໜ້າຈະຈືດແລ້ວ ເພາະວ່າຕົ້ມດົນກໍປະມານ 20 ນາທີ. ຕ້ອງເອົາເຜັດໆເດ້ ມັນຕ້ອງແຊບແກງໜໍ່ໄມ້ນີ້ນະ. ໃສ່ລົງໄປ. ອັນນີ້ຄືເຂົ້າເບືອເດ້ພີ່ນ້ອງ ເອົາໄປແຊ່ນ້ຳປະມານ 10 ນາທີຫາ 20 ນາທີ ກໍໜ້າຈະໄດ້ທີ່ແລ້ວ. ແກງໜໍ່ໄມ້ຕ້ອງໃສ່ເຂົ້າເບືອເດ້ ມັນຂອງຄູ່ກັນ. ນີ້ ໃສ່ລົງໄປ. ເຂົ້າເບືອກໍຄືເຂົ້າສານທີ່ເອົາໄປໝ້າໃສ່ນ້ຳພີ່ນ້ອງ ແຊ່ໄວ້ປະມານ 10 ຫາ 20 ນາທີ. ຈາກນັ້ນກໍຕຳໆ ບໍ່ເຫັນ ບໍ່ທັນໄດ້ເບິ່ງຊ້ຳ. ບໍ່. ຫຼັງຈາກໜໍ່ໄມ້ເຮົາຈືດແລ້ວພີ່ນ້ອງ ດຽວໃສ່ນ້ຳຢານາງລົງໄປ. ນີ້ ນ້ຳຢານາງຂຽວໆ ຂຸ້ນໆເລີຍ. ອັນນີ້ຄືເຂົ້າເບືອທີ່ຕຳໄວ້ ເອົາໃສ່ພ້ອມກັນເລີຍພີ່ນ້ອງ. ດຽວໃສ່ກະດູກກ່ອນແປັບໜຶ່ງ. ອັນນີ້ຈະເປັນກະດູກງົວ ຕົ້ມແລ້ວລຽບຮ້ອຍພີ່ນ້ອງ. ໃສ່ເພື່ອໃຫ້ມັນນົວ. ກະດູກຫຼອນໆແມ. ເອີຍ. ນະ ພໍ. ເອີ ພໍລະນະ. ດຽວມາໃສ່ເຂົ້າເບືອ ນີ້ ໃສ່ເບິດເລີຍ ເອົາແບບຂຸ້ນໆເລີຍພີ່ນ້ອງ ມັນຈັ່ງແຊບ. ເວລາເຮົາເອົາເຂົ້າເບືອໃສ່ ຕ້ອງພະຍາຍາມຂະລົນໃຫ້ມັນທົ່ວເຖິງພີ່ນ້ອງ ເພາະວ່າຢ້ານເຂົ້າເບືອມັນຕິດກົ້ນໝໍ້ເດ້ ມັນຊິເຮັດໃຫ້ເຂົ້າເບືອມັນໄໝ້ ແລ້ວກະມີກິ່ນໄໝ້ ເຮັດໃຫ້ແກງໜໍ່ໄມ້ຂອງເຮົາມັນບໍ່ແຊບ. ນີ້ ດຽວເຮົາມາປຸງກັນພີ່ນ້ອງ ໃສ່ເກືອ ແກງໜໍ່ໄມ້ຕ້ອງໃສ່ເກືອ. ພໍ ໃສ່ຫຼາຍມັນຊິເຄັມ. ຕໍ່ມາຄືໃສ່ປາແດກເດ້. ປາແດກຕ້ອງໃສ່ເປັນໂຕພີ່ນ້ອງ ມັນຈັ່ງນົວ ນົວແບບແຊບເລີຍ. ເອີ ເອື້ອຍກັບຫຼານສາວເພິ່ນຍັງຕອກຕູ້ຢູ່ ຍັງ ແກງໜໍ່ໄມ້ຕ້ອງໃຫ້ປາແດກມັນເຖິງ ມັນຈັ່ງຊິແຊບ. ຕ້ອງເນັ້ນປາແດກເປັນພິເສດເດ້ພີ່ນ້ອງ ແກງໜໍ່ໄມ້ນີ້ນະ. ຄັນປາແດກແຊບ ແກງໜໍ່ໄມ້ເຮົາກໍຊິແຊບ. ຖ້າປາແດກມັນຂົມ ຫຼືວ່າສົ້ມ ແກງໜໍ່ໄມ້ເຮົາກໍຊິມີລົດຊາດຂົມ ແລ້ວກໍສົ້ມນຳ. ສະນັ້ນ ຄັນຊິແກງໜໍ່ໄມ້ຕ້ອງຫາປາແດກທີ່ມັນລົດຊາດໂອເຄ ລົດຊາດແຊບ ພີ່ນ້ອງ ເອົາມາແກງ. ເສຍດາຍບໍ່ມີໝາກບວບກັບໝາກອຶມາໃສ່ແມ. ແຕ່ກໍແຊບຄືເກົ່າ. ເອົາ ບໍ່ຮູ້ວ່າໄມມັນຊິໄດ້ບໍ່ພີ່ນ້ອງ ບ່າວວົງກໍບໍ່ໄດ້ເຊັກແມ. ໜ້າຈະໄດ້ຢູ່ມັ້ງ. ຖ້າກິນຢູ່ບໍ່ເອົາ. ຕໍ່ໄປເຮົາມາໃສ່ຜົງນົວ ໃສ່ຫຼາຍແຊບຫຼາຍ. ພໍ ມັນຊິແຊບນົວເລິກພີ່ນ້ອງ. ຄັນນົວເລິກມັນຊິປວດງ່ອນ ຄໍແຫ້ງ. ເບິ່ງຊົງໜ້າຈະບໍ່ພໍປາແດກຢູ່ນີ້ ແຕ່ວ່າຕ້ອງຊີມເບິ່ງກ່ອນພີ່ນ້ອງ. ເຮັດກິນແມ່ນເຮົາຕ້ອງຊີມເບິ່ງກ່ອນເດ້ ຖ້າບໍ່ພໍຍັງຈັ່ງຕື່ມໃສ່ນຳຫຼັງ. ໂອ້ຍ ໝາກລິບໄມ້ຄືອັນກ່ຽວແທ້ເຮີ. ດຽວເຮົາມາຊີມເບິ່ງກ່ອນພີ່ນ້ອງ ຄັນບໍ່ພໍອີ່ຫຍັງກໍຕື່ມໃສ່. ນົວ ນົວເລິກຄືວ່າແມ. ສົງໄສຕຳບັກຫຸ່ງມັນເຮືອນນັ້ນ ເຂົາເວົ້າກັນວ່າຊິຕຳບັກຫຸ່ງວ່າຊັ້ນ. ພໍ່ກຳກັບອັນອານາງເພິ່ນວ່າຊິຕຳບັກຫຸ່ງ. ຈັ່ງແລະ ເຮົາບໍ່ໄດ້ເວົ້ານຳເພິ່ນ ເພິ່ນເວົ້າກັບອັນນ້ອງໃພ້ເພິ່ນ. ໃສ່ຜັກກະແຍງລົງໄປພີ່ນ້ອງ. ອຸ້ຍ ເສຍດາຍບໍ່ມີຜັກອັນສະແງະ. ອັນທີ່ຫຼາຍໆນີ້ມັນຫຼາຍນຳກະດູກເດີ ເພາະວ່າໃສ່ກະດູກຫຼາຍເຕີບເລີຍນີ້. ບໍ່ ນີ້ແກງໜໍ່ໄມ້ສົດໆເລີຍ. ອຸ້ຍ ເປັນຕາແຊບຂະໜາດ. ມາເດີ ມາເດີພີ່ນ້ອງ ກິນແກງໜໍ່ໄມ້ນຳບ່າວວົງ. ປົງບາດນີ້ ແລ້ວກໍປົງ. ຄືຮ້ອນແທ້. ກໍຊິບໍ່ໄດ້ກິນກໍບາດນີ້ລະ. ແລ້ວເອົາມາອີກມື້ນັ້ນ ສ່ວນໝູມັນນັ້ນ ໄມ້ມັນນ້ອງນີ້ຄືນັ້ນ ເອົາມາຕັ້ງໃສ່ອັນຜາດໄວ້ ບໍ່ໄດ້ກິນມັນລະແກງເອົາ ບໍ່ກິນກໍບໍ່ໄດ້ແລ້ວ ບໍ່ເຮັດນະ. ມັນກໍໄປກັນ ຕົກຊ່ອງ ຕັດໄມ້ເຕົາ. ສົງໄສອັນລົດເກືອມັນລົ້ມໃສ່. ມັນບໍ່ບອກຂ້ອຍ ຂ້ອຍວ່ານ້ຳຕົ້ມມັນງຳ. ນັ້ນ ມັນເຄັມ ແຕ່ວ່າມັນປາແດກກໍໃສ່ ມີແກງໜໍ່ໄມ້ນັ້ນ ແລ້ວເກືອກໍໃສ່ນຳອີກ ໃສ່ໜ້ອຍດຽວເກືອນັ້ນ. ຕົ້ມເຮົາກໍໃສ່ນົວ ສຳພໍມັນຈັ່ງເຄັມ. ບໍ່ຕຽງບໍ່ບອກຂ້ອຍແມ. ເຮົານົວຕ້ອງຊິໃສ່ຕອນນີ້ເນາະ ເຮົາເຮັດຈົນນົວຮຽບຮ້ອຍ ມັນຈຶ່ງເນາະ ສຳພໍມັນຈັ່ງນົວ. ໂອ້ຍ ເຮົາຕົ້ມ ເຮົາມາຕົ້ມມັນນົວ ມັນແຊບໄປ. ມັນນົວຄູນສອງໜ້ອຍໆ. ດີກວ່າເອົາໄຂ່ດິບໄວ້ ເຮົາວ່າຕົ້ມໄວ້ ຢາກອອມຢາກແກງ ແກງກິນ ຄືໃສ່ທັງນ້ຳພ້ອມ ໃສ່ທັງນ້ຳປາແດກ ນ້ອງລົງໄປເນາະ. ມາ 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 ແລ້ວເລີຍ ມາເດີ ມາເດີ ມາເດີ. ວ່າບໍ່ໄດ້ເຄັມ ຊີມໄປເທື່ອ ເອົາອອກມາຍັງຊີມ ຊີມເຮັດຫຍັງເນາະ. ມາ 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 ແຊບຢູ່. ພໍແມ່ນ. ໂອ້ຍ ຄົງທັບເອົາເນາະ ຈັກເອົາສາກກະເບືອທັບໄປ ຕຳໃສ່ຄົກບໍ່. ເພິ່ນຕົ້ມກະດູກ ເພິ່ນໃສ່ເກືອເປັນນົວເປັນທີ່ຮຽບຮ້ອຍ ເຮົາກໍຕ້ອງໃສ່ທັງນ້ຳເນາະ ກໍບໍ່ຮູ້. ບັດນີ້ເຈົ້າກໍມາໃສ່ ເຄັມເນາະ ຈ້າ. ເຫັນບໍ່ຈ້າ ເຄັມກໍຕ້ອງກິນ ບໍ່ກິນເປັນຈັ່ງໃດເນາະ. ຂະໜາດອີ່ນ້ອຍນີ້ມັນເຄັມຢູ່ນ້ອຍ ນັ້ນເດ້ ກິນວ່າແກ່ເນາະ ເລິກແນ່. ຊິຕາຍກິນ ລາບຊີ້ນເອົາຊະ. ກິນໄງ ເອົາມາຂໍມາຈຳໄດ້ໄໝ? ມັນກໍ ພໍດີກິນແຫຼະເນາະ ກິນກ່ອນມັນຍັງຮ້ອນ ມັນເຢັນມັນກໍກິນບໍ່ໄດ້. ເຫຼືອນີ້ໃຫ້ດອກ ຂອງແກງຊ່ຳນັ້ນໜໍ່ໄມ້ ມັນເບິດຢູ່ຈ້າ. ມັນຢາກນົວເລີດພີ່ນ້ອງ ເພາະວ່າຫຍັງ ມັນມີຕົ້ມກະດູກ ໃສ່ທັງເກືອ ໃສ່ທັງແປ້ງນົວ. ນົວບໍ່ປານໃດດອກ ເກືອ ມັນຊິເຄັມແຕ່ແປ້ງນົວເນາະ. ໂຕເອງຫັ້ນແຫຼະ ໃສ່ປາແດກແປ້ງນົວ ໂຕເອງແກງໜໍ່ໄມ້ກໍປຸງມາແທ້ ເອົາວ່າເວີຍ. ເລື່ອງເຮົາຈື່ໄວ້ ແລ້ວເຮົາໃສ່ແຕ່ປາແດກເຮົາພໍ ເພື່ອເຮົາຊີມຂອງເຮົາ. ແມ່ນ ມັນຢາກເຜັດໄດ໋ປາແດກ. ປາແດກ ໃຄແຕ່ວ່າຍັງເບກປາແດກໄວ້ນັ້ນນີ້. ບໍ່ໄດ້ຍັງຈະໄດ້ຖອກນ້ຳໃສ່ໃໝ່ເນາະ. ເວົ້າເດີ ຖອກນ້ຳສອງເທື່ອແລ້ວຍັງບໍ່ເບິດເດີ. ຄວາມເຄັມເນາະ ຕ້ອງ ບັດນີ້ກໍບໍ່ແຊບອີກໄດ໋. ມັນຈືດອອກເບິດເລີຍ. ແມ່ນ ມັນແລ້ວໄປຖອກນ້ຳໃສ່ໃໝ່ ມັນກໍຈືດເບິດແລ້ວ ມັນບໍ່ແຊບ ມັນບໍ່ເຂົ້າເນື້ອເຂົ້າໜັງ. ເຄັມກໍເຄັມຫຼອດໆ ຢ່າງນັ້ນແຫຼະ. ຄວາມນົວມັນຫາຍໄປແລ້ວ. ເອີ ເຂົາໄປຕັດໄມ້ເຜົາຖ່ານ ໄດ້ຈ້ະ. ຄືວ່ານາງຊິໄປປາກຊ່ອງບໍ່? ພາພວກນີ້ແຕ່ງຕົວລໍ. ໂອ້. ນອນແລ້ວບໍ່ເປັນຫຍັງບໍ່? ໄປ ເປັນຫຍັງ ມາຊື້ເຄື່ອງບໍ່? ໄປຊັອບປິງ. ໄປຕະຫຼາດເຊົ້ານີ້ຊັອບເບິ່ງເຄື່ອງບໍ່ຄົບດອກ ໄປຊັອບປາກຊ່ອງ. ກິນໄວ ກິນໄວ. ຢາກກິນກໍລົງມາກິນ ຖາມວ່າຕຸ້ຍນີ້ລາວແກງໜໍ່ໄມ້ແຊບ. ມາ ເບິດກ່ອນ. ໂອ້ຍ ວ່າຕຸ້ຍລາວແກງໜໍ່ໄມ້ ຊິເບິດແລ້ວນີ້ ໃນໝໍ້ກໍບໍ່ມີເລີຍ. ຫຼານກໍໄດ້ ຍັງຂະໜາດນອນໄດ້ຫັ້ນ ໄດ້ຍິນຄັນ ຈາກຄັນກໍຄັນວ່າ. ໂອ້ຍ ມັນເຈັບ ໄອ້ນ້ອຍລາວຍັງບໍ່ໄດ້ປາກ ວ່າຕຸ້ຍລາວບອກວ່າ ລາວຊີມ ຄຸ້ມໃຫ້ລາວຊີມ ລາວຊີມ ລາວບໍ່ປາກ ເຄັມກໍຕ້ອງກິນ ລາວວ່າ ໄອ້ນ້ອຍລາວກໍເລີຍກິນເລີຍ ລາວກໍອົດເອົາ. ເອີ ລາວກິນມາເລິກແດ່ ລາວກໍ ເຄັມຫຼືແຊບ? ບໍ່ໄດ້ຍັງ ອັນ ຢາກແກງໜໍ່ໄມ້ໄລ່ເນາະ ທຳນັ້ນນະ. ບໍ່ມີໄມ້ໄລ່ ໄມ່ມີນະຈ໊ະ. ເປັນຕາຢາກຫົວພີ່ນ້ອງ ແກງໜໍ່ໄມ້ກະເຄັມ ເພາະວ່າຫຍັງ ເພາະວ່າປ້າເພິ່ນຕົ້ມກະດູກໃສ່ທັງເກືອທັງແປ້ງນົວ ບ່າວວົງກະບໍ່ຮູ້ແມ່ວ່າເພິ່ນເປິງໃສ່ເກືອແປ້ງນົວເປັນທີ່ຮຽບຮ້ອຍ ບ່າວວົງກະໃສ່ທັງນ້ຳໃສ່ທັງຕອນກະດູກ ມັນເຮັດໃຫ້ມັນເຄັມພີ່ນ້ອງ. ໂອ້ຍ ໄຄໜ້າໄຄຕາເບິດບາດນີ້. ໂອເຄພີ່ນ້ອງ ມາຮອດນີ້ບ່າວວົງຊິໄດ້ຈົບຄລິບໄວ້ພຽງເທົ່ານີ້. ສຸດທ້າຍນີ້ບ່າວວົງຕ້ອງຂໍຂອບຄຸນຂອບໃຈ FC ຫຼາຍໆ ທີ່ເຂົ້າມາຕິດຕາມ ທີ່ເຂົ້າມາຄອມເມັນ ກົດໄລ ກົດແຊ ເຂົ້າມາເປັນກຳລັງໃຈໃຫ້ບ່າວວົງ. ດຽວພົບກັນໃໝ່ EP ໜ້າພີ່ນ້ອງ. ສະບາຍດີ.